ຂອບໃຈຄລິບທີ່ແລ້ວເນາະ ກໍເຫັນຫຼາຍຄອມເມັນທີ່ຄອມເມັນເຂົ້າມາເຂົ້າຂ້າງຂ້ອຍເນາະ. ຄວາມຈິງແລ້ວຂ້ອຍກໍບໍ່ໄດ້ສົນໃຈກ່ຽວກັບຄອມເມັນແບບລົບໆອີ່ຫຍັງນີ້ ຄືມາເປັນປະຈຳເນາະ, ແຕ່ບາງທີມັນຮຸນແຮງເກີນໄປ ເຮົາກໍ ຄວາມອົດທົນຂອງເຮົາກໍມີຈຳກັດໄດ໋ເນາະ. ຄືຂ້ອຍອອກມາອອກສື່ອີ່ຫຍັງຕ່າງໆເນີ້ຍ ຂ້ອຍເວົ້າໃນຖານະຄົນບ້ານນອກຄົນໜຶ່ງເນາະ ຢູ່ບ້ານນອກຄອກນາເນາະ ທີ່ມີໂອກາດເຂົ້າມາເມືອງທີ່ສີວິໄລ ຂ້ອຍກໍຢາກເຜີຍແຜ່ເນາະ ວັດທະນະທຳສັງຄົມເນາະ ປະເທດຂອງເຂົາເຈົ້າເນີ້ຍເປັນແນວໃດເນາະ ໃຫ້ຄົນເຂົາເຈົ້າຮູ້. ບາງຄົນເຂົາເຈົ້າກໍຍັງບໍ່ທັນຮູ້ເດ້. ແລ້ວບັດນີ້ມັນຈະໄປຂັດກັບຜູ້ຄົນທີ່ອາໄສຢູ່ໃນປະເທດນີ້ເປັນເວລາດົນນານແລ້ວ ຄືບາງສິ່ງບາງຢ່າງຂ້ອຍກໍເວົ້າບໍ່ຖືກ ແລ້ວກໍເວົ້າບໍ່ໝົດ. ຂ້ອຍຄິດວ່າເວົ້າບໍ່ໝົດນີ້ ທຸກຄົນເລີຍ ທຸກຄົນທີ່ມາອອກສື່ນີ້ເວົ້າບໍ່ໝົດແນ່ນອນ. ໃຫ້ເວົ້າໝົດນີ້ກໍຄື 3-4 ມື້ ຈັກຊິເວົ້າໝົດບໍ່. ຄືເຂົາເວົ້າສະພຽງຈຸດທີ່ມັນແຕກຕ່າງເທົ່ານັ້ນເນາະ. ຂ້ອຍບໍ່ໄດ້ແບບອອກມາແບບອວດສະຫຼາດ ຫຼືວ່າອວດແບບໂງ່ຂອງໂຕເອງພຽງຢ່າງໃດເລີຍ. ຂ້ອຍຢາກຈະສື່ສານໃຫ້ຄົນທີ່ບໍ່ເຄີຍເຫັນໄດ້ຮູ້ໄປນຳກັນ ກະສ່ຳນັ້ນແຫຼະ.